ສະບາຍດີ ມື້ນີ້ຝົນຫາກະຕົກເຊົ້າເນາະ ເບິ່ງກຸ້ງເດີ ມື້ນີ້ຊິມາເຮັດແຈ່ວກຸ້ງ ຕຳແຈ່ວກຸ້ງ ແຕ່ວ່າເຮົາບໍ່ຢາກກິນດິບເນາະ ເຮົາກະເລີຍວ່າຊິຂົ້ວກ່ອນ ຂົ້ວກ່ອນແລ້ວກະຈັ່ງມາ ອັນນີ້ແມ່ນໃສ່ໝາກກອກກັບໝາກເຜັດກັບແປ້ງນົວໄປແລ້ວເນາະ ແຕ່ວ່າຊິຕຳໃຫ້ລະອຽດກ່ອນນີ້ ໃສ່ກຸ້ງໄປເລີຍ. ຄຶດຢາກກິນ ຄຶດຢາກກິນກະຍັງວ່າ ຕຳແລ້ວລະພໍແບບລະອຽດໜ້ອຍໜຶ່ງ ບໍ່ເຮັດມຸ່ນຫຼາຍເນາະ ປະມານຈັ່ງນີ້ ເຮົາກະບີບໝາກນາວ. ບີບໝາກນາວ ໃສ່ຜັກບົ່ວ ໂອ້ ບໍ່ສະໃຈ ຊິຊອຍເອົາເດີ. ອັນນີ້ເອົາໄວ້ກັບ ໃສ່ເຂົ້າຂົ້ວ. ປາແດກ ໂອ້ ຊິບໍ່ຫຼາຍເດີເນາະ ໃສ່ສ່ວນທີ່ເຫຼືອລົງໄປເລີຍ. ແຈ່ວກຸ້ງບໍ ກ້ອຍກຸ້ງສຸກກະວ່າແມ່ນ ຄຶດຢາກ ສະໄໝແຕ່ກີ້ກະບໍ່ກິນເດ້ ບໍ່ມັກ ດຽວນີ້ອາຍຸພາໄປແລ້ວກະກິນໄປຕາມພໍ່ຕາມແມ່ ແລ້ວກະມັກມາເລີຍ. ກະແຊບຄັກ. ເຕີມໝາກນາວໜ້ອຍໜຶ່ງ. ໝາກນາວ. ໜ້າຕາພີ່ນ້ອງ ຕາແຊບບໍ່? ຕາແຊບບໍ່ ລາບກຸ້ງ? ແຊ ກ້ອຍກຸ້ງ ແຈ່ວກຸ້ງ ວ່າກັນໄປ ສຸດຍອດ ໂອ້ຍ. ຢູ່ບ້ານເຮົາເນາະ ໄປຕະຫຼາດກະລີຫາງ່າຍ ເປັນຫຍັງນີ້ ອັນໃດຢາກກະຕາມນັ້ນ. ກ້ອຍກຸ້ງ ໂອ້ ມັນຄືມາຄືຕຳໝາກຕ້ອງແທ້ລະບາດນີ້ ແຊບ. ເຂົ້າໜຽວ ເຂົ້າໜຽວ ອັນມັນຕິດຄົກນີ້ກະຍັງເສຍດາຍລະ ຕິດຄົກນີ້ນະ. ເຂົ້າໜຽວຮ້ອນໆ. ສຸດຍອດ. ຊິມຊື່ໆເດ້ນີ້ພີ່ນ້ອງ ຊິມຊື່ໆ. ແລ້ວຊິມີຄລິບກິນຕໍ່ໄປເດີ.